皆さんこんにちは ສະບາຍດີທຸກຄົນເນາະ. ມື້ນີ້ເນາະ ເຈີຈະມາສອນພາສາຍີ່ປຸ່ນໃຫ້ທຸກຄົນອີກແລ້ວເນາະ. ມື້ນີ້ຈະມາສອນຄຳສັບວ່າເສື້ອກັນໜາວເນຍ ພາສາຍີ່ປຸ່ນເຮົາຈະເວົ້າແນວໃດເນາະ ແລ້ວກໍແກ້ເສື້ອເນາະ ນຸ່ງເສື້ອ ເຮົາຈະເວົ້າແນວໃດ ມາຮຽນນຳກັນເລີຍທຸກຄົນເນາະ. はい、皆さんよろしくお願いします。 ພາສາຍີ່ປຸ່ນເນາະ ຄຳວ່າເສື້ອກັນໜາວເນຍ ເຮົາຈະເວົ້າວ່າ ジャケット ジャケット ເນາະ. ແກ້ເສື້ອເນາະ ແກ້ເສື້ອກັນໜາວ ເຮົາຈະເວົ້າວ່າ ジャケットを脱ぎます。ジャケットを脱ぎます。 ນຸ່ງເສື້ອກັນໜາວ ນຸ່ງເສື້ອກັນໜາວ ເຮົາຈະເວົ້າວ່າ ジャケットを着ます。ジャケットを着ます。皆さん、今日この三つの単語を覚えてください。ジャケットです。脱ぎます。着ます。覚えてください。また次の動画でお会いしましょう。